ວາລະດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 13 ພະຈິກຜ່ານມາ, ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ສະເໜີບົດຊີ້ແຈງກ່ຽວກັບການທີ່ ສປປ ລາວ ຈະຫຼຸດພົ້ນອອກຈາກປະເທດດ້ອຍພັດທະນາໃນປີ 2026 ເຊິ່ງການຊ່ວຍເຫຼືອຈາກຕ່າງປະເທດຈະຫຼຸດລົງ. ກະຊວງການເງິນໄດ້ກຳນົດມາດຕະການຮອງຮັບຄືແນວໃດ, ໂດຍສະເພາະການເຮັດໃຫ້ລາຍຮັບກຸ້ມລາຍຈ່າຍ. ໃນປີ 2026 ສປປ ລາວ ຈະຫຼຸດພົ້ນອອກຈາກປະເທດດ້ອຍພັດທະນາ, ມາດຕະການຮອງຮັບຄືແນວໃດ, ໂດຍສະເພາະການເຮັດໃຫ້ລາຍຮັບກຸ້ມລາຍຈ່າຍ. ຂໍຊີ້ແຈງ, ຕໍ່ກັບບັນຫາດັ່ງກ່າວນີ້ ກະຊວງການເງິນໄດ້ຄົ້ນຄວ້າສ້າງຂອບແຜນງົບປະມານໃນໄລຍະ 2026 ຫາ 2030 ໂດຍສຸມໃສ່ການຂະຫຍາຍຖານລາຍຮັບພາຍໃນ ແລະ ປັບໂຄງສ້າງລາຍຈ່າຍໃຫ້ສອດຄ່ອງລະຫວ່າງລາຍຈ່າຍປົກກະຕິ ແລະ ລາຍຈ່າຍລົງທຶນ, ໂດຍສະເພາະການຈັດສັນງົບປະມານໃຫ້ຂະແໜງບຸລິມະສິດຕິດພັນກັບການພັດທະນາຊັບພະຍາກອນມະນຸດ ແລະ ການແກ້ໄຂຄວາມທຸກຍາກໃຫ້ຫຼາຍຂຶ້ນ. ສະນັ້ນ, ໄລຍະປີ 2026 ຫາປີ 2030 ຈະສູ້ຊົນເພີ່ມການເກັບລາຍຮັບພາຍໃນໃຫ້ບັນລຸຢູ່ໃນລະດັບ 20 ຫາ 21 ເປີເຊັນຂອງ GDP. ເພື່ອບັນລຸຄາດໝາຍດັ່ງກ່າວ, ກະຊວງການເງິນຈະສຸມໃສ່ຈັດຕັ້ງປະຕິບັດມາດຕະການການເງິນດັ່ງນີ້. ໜຶ່ງ ແມ່ນດ້ານນິຕິກຳເນາະ, ຈະສຸມໃສ່ສ້າງ ແລະ ປັບປຸງບາງນິຕິກຳເພື່ອເປັນເງື່ອນໄຂໃນການຂະຫຍາຍຖານລາຍຮັບ ແລະ ລາຍຈ່າຍ ເປັນຕົ້ນ ກົດໝາຍອາກອນສິ່ງແວດລ້ອມ, ລັດຖະບັນຍັດວ່າດ້ວຍອາກອນຊົມໃຊ້, ລັດຖະບັນຍັດວ່າດ້ວຍລາຍການສິນຄ້າ ແລະ ອັດຕາພາສີເຂົ້າອອກ, ລັດຖະບັນຍັດວ່າດ້ວຍຄ່າຊັບພະຍາກອນທຳມະຊາດ, ກົດໝາຍວ່າດ້ວຍງົບປະມານ ແລະ ອື່ນໆ. ສອງ ວຽກງານຄຸ້ມຄອງສ່ວຍສາອາກອນເນາະ, ຈະສຸມໃສ່ຂະຫຍາຍຖານອາກອນໃໝ່ ເປັນຕົ້ນແມ່ນການຄ້າທາງດິຈິຕອນເນາະ, ອາກອນສິ່ງແວດລ້ອມ, ທຸລະກິດປະກັນໄພ ແລະ ການຊື້ຂາຍວັດຖຸມີຄ່າ ແລະ ອື່ນໆ. ສືບຕໍ່ຫັນຫົວໜ່ວຍວິສາຫະກິດເຂົ້າໃນລະບົບອາກອນມູນຄ່າເພີ່ມ, ປັບຂຶ້ນອັດຕາອາກອນຊົມໃຊ້ໃນບາງລາຍການສິນຄ້າ, ອັດຕາພາສີເຂົ້າອອກ, ອັດຕາຄ່າຊັບພະຍາກອນທຳມະຊາດ, ຄ່າທຳນຽມ ແລະ ຄ່າບໍລິການວິຊາການ ແລະ ອື່ນໆ. ສາມ ແມ່ນວຽກງານຂອງພາສີເນາະ, ຈະເຂັ້ມງວດປະຕິບັດມາດຕະການຄຸ້ມຄອງສິນຄ້າທີ່ຄຸ້ມຄອງ ແລະ ໂດຍອອກນິຕິກຳກ່ຽວກັບການກຳນົດດ່ານນຳເຂົ້າ ແລະ ກຳນົດເສັ້ນທາງການເຄື່ອນຍ້າຍສິນຄ້າປະເພດນ້ຳມັນເຊື້ອໄຟ, ອອກລະບຽບການກຳນົດດ່ານນຳເຂົ້າສິນຄ້າປະເພດຍານພາຫະນະ ຜ່ານດ່ານສາກົນທີ່ມີທ່າບົກ, ພ້ອມນັ້ນອອກລະບຽບການກຳນົດດ່ານນຳເຂົ້າສິນຄ້າຟຸມເຟືອຍ ປະເພດເຄື່ອງດື່ມທີ່ມີທາດເຫຼົ້າ. ດ້ານລາຍຈ່າຍ ຈະສືບຕໍ່ປະຕິບັດນະໂຍບາຍປະຢັດ ແລະ ຕ້ານການຟຸມເຟືອຍ ໂດຍຫັນກົນໄກການຄຸ້ມຄອງງົບປະມານໄປຕາມແຜນງານໂຄງການ, ຫຼຸດລາຍຈ່າຍປົກກະຕິທີ່ບໍ່ຈຳເປັນລົງ, ສືບຕໍ່ປັບປຸງໂຄງສ້າງລາຍຈ່າຍງົບປະມານໃຫ້ສົມສ່ວນ, ຫັນການຄຸ້ມຄອງການເບີກຈ່າຍເປັນທັນສະໄໝ, ລວມສູນບັນຊີຄັງເງິນແຫ່ງຊາດ, ພັດທະນາລະບົບຈັດຊື້ຈັດຈ້າງດ້ວຍທຶນຂອງລັດແບບອີເລັກໂຕຣນິກ ແລະ ສ້າງຖານຂໍ້ມູນລາຄາກາງ ເພື່ອຍົກສູງປະສິດທິພາບການນຳໃຊ້ລາຍຈ່າຍງົບປະມານ. ພ້ອມກັນນັ້ນຍັງໄດ້ຍົກໃຫ້ເຫັນໄດ້ດ້ານລາຍຈ່າຍ ແມ່ນຈະສືບຕໍ່ປະຕິບັດນະໂຍບາຍປະຢັດ ແລະ ຕ້ານການຟຸມເຟືອຍ ໂດຍຫັນກົນໄກການຄຸ້ມຄອງງົບປະມານໄປຕາມແຜນງານໂຄງການ, ຫຼຸດລາຍຈ່າຍປົກກະຕິທີ່ບໍ່ຈຳເປັນລົງ, ສືບຕໍ່ປັບປຸງໂຄງສ້າງລາຍຈ່າຍງົບປະມານໃຫ້ສົມສ່ວນ, ຫັນການຄຸ້ມຄອງການເບີກຈ່າຍເປັນທັນສະໄໝ, ລວມສູນບັນຊີຄັງເງິນແຫ່ງລັດ, ພັດທະນາລະບົບຈັດຊື້ຈັດຈ້າງດ້ວຍທຶນຂອງລັດແບບອີເລັກໂຕຣນິກ ແລະ ສ້າງຖານຂໍ້ມູນລາຄາກາງ ເພື່ອຍົກສູງປະສິດທິພາບການນຳໃຊ້ລາຍຈ່າຍງົບປະມານ.